ກອງປະຊຸມຄະນະຊີ້ນຳໂຄງການ ແລະ ສະຫຼຸບການຈັດຕັ້ງປະຕິບັດໂຄງການຮ່ວມມືລະຫວ່າງລັດຖະບານລາວ ແລະ ລຸກຊຳບວກ ດ້ານສະຖິຕິໄລຍະ 2 ປີ 2021 ຫາ 2026 ເຊິ່ງໄດ້ຈັດຂຶ້ນໃນວັນທີ 26 ມີນາ 2026 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ. ກອງປະຊຸມພາຍໃຕ້ການເປັນປະທານຮ່ວມຂອງທ່ານ ຟອງສະໝຸດ ຄຳວານວົງສາ ຮອງຫົວໜ້າສູນສະຖິຕິແຫ່ງຊາດ ກະຊວງການເງິນ, ທ່ານ ໂທມັສ ລາມັສ ອຸປະທູດລຸກຊຳບວກປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມໃນຮູບແບບເຊິ່ງໜ້າ ແລະ ທາງໄກ. ໂຄງການຮ່ວມມືລະຫວ່າງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກລຸກຊຳບວກ ແມ່ນໂຄງການຊ່ວຍເຫຼືອລ້າດ້ານວິຊາການ ແນໃສ່ເພື່ອສ້າງຄວາມເຂັ້ມແຂງໃຫ້ສູນສະຖິຕິແຫ່ງຊາດ ກໍຄືລະບົບສະຖິຕິແຫ່ງຊາດ ໃນການຜະລິດສະຖິຕິ ແລະ ຕົວຊີ້ບອກໃຫ້ໄປຕາມມາດຖານສາກົນ ໃນການປະເມີນເປົ້າໝາຍການພັດທະນາແບບຍືນຍົງປີ 2030. ໂຄງການຮ່ວມມືດ້ານສະຖິຕິລາວ-ລຸກຊຳບວກ ແມ່ນໂຄງການສືບຕໍ່ຈາກໄລຍະ 1 ທີ່ໄດ້ຈັດຕັ້ງປະຕິບັດໃນປີ 2017 ຫາ 2020, ໂຄງການໄລຍະທີ 2 ປີ 2021 ຫາ 2026. ລັດຖະບານລາວ ແລະ ລຸກຊຳບວກ ໄດ້ເນັ້ນເຖິງຜົນສຳເລັດອັນແຂງແຮງ ແລະ ຜົນກະທົບທີ່ຍືນຍົງຈາກການຮ່ວມມືດ້ານສະຖິຕິ, ໂດຍເປັນການໝາຍເຖິງການສຳເລັດຂອງໄລຍະທີ 2 ຂອງໂຄງການຮ່ວມມືດ້ານສະຖິຕິ. ການຮ່ວມມືແບບໃກ້ຊິດໃນລະດັບສະຖາບັນ ລະຫວ່າງສູນສະຖິຕິແຫ່ງຊາດ ແລະ ສະຖາບັນສະຖິຕິແຫ່ງຊາດຂອງລຸກຊຳບວກ, ໂດຍມີການສະໜັບສະໜູນດ້ານການດຳເນີນງານຈາກທີ່ປຶກສາໂກປາ. ການຮ່ວມມືລະຫວ່າງລັດຖະບານລາວ ແລະ ລຸກຊຳບວກ ດ້ານສະຖິຕິໄລຍະ 2 ໄດ້ດຳເນີນການຈັດຕັ້ງປະຕິບັດແຕ່ເດືອນພະຈິກ 2021 ຫາເດືອນມີນາ 2026 ໂດຍງົບປະມານ 2 ລ້ານກວ່າຢູໂຣ ແລະ ອັດຕາການດຳເນີນງານບັນລຸ 99.8 ສ່ວນຮ້ອຍ. ໂຄງການໄດ້ສຳເລັດ 93 ສ່ວນຮ້ອຍຂອງຜົນຜະລິດທີ່ວາງໄວ້, ເຊິ່ງເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດຂະຫຍາຍການນຳໃຊ້ຂໍ້ມູນດ້ານສິ່ງແວດລ້ອມ, ແຫຼ່ງຂໍ້ມູນໃໝ່ໆໄດ້ຖືກພັດທະນາຂຶ້ນ, ລວມທັງການສຳຫຼວດການຈັດການຂີ້ເຫຍື້ອຂອງຄົວເຮືອນໃນລະດັບຊາດເທື່ອທຳອິດ ແລະ ການເສີມສ້າງລະບົບການເກັບກຳຂໍ້ມູນທາງບໍລິການ ແລະ ອື່ນໆ.